ໃຜທີ່ເຮັດນ້ຳເຂົ້າປຸ້ນບໍ່ເປັນ ມາເບິ່ງຄລິບນີ້ເນາະ, ຮັບຮອງວ່າທຸກຄົນເຮັດເປັນແນ່ນອນ. ມື້ນີ້ບ່າວແກ່ນ້ອຍກະຊິເຮັດນ້ຳເຂົ້າປຸ້ນແບບງ່າຍໆເນາະ ໂດຍການໃຊ້ປາກະປ໋ອງ ພຽງແຕ່ກະປ໋ອງດຽວເທົ່ານັ້ນ. ງົບຂອງເຮົາມື້ນີ້ຫຼັກສິບ ບໍ່ເຖິງຮ້ອຍເດີທຸກຄົນເດີ. ເຊັ່ນເກົ່າເຊັ່ນເຄີຍເນາະທຸກຄົນເນາະ, ກ່ອນອື່ນໝົດກະມາທຳກຽມເຄື່ອງກຽມຂອງກ່ອນ. ບ່າວແກ່ນ້ອຍກະຊິທຳການ ຫັ່ນ ຫຼືວ່າຊອຍເຫຍື່ອຂອງເຂົ້າປຸ້ນຂອງເຮົາມື້ນີ້. ສຳລັບເຫຍື່ອມື້ນີ້ກະບໍ່ມີຫຍັງຫຼາຍເດີທຸກຄົນເດີ, ກະໄດ້ເປັນກະຫຼ່ຳປີທີ່ເຫຼືອຈາກກິນຕຳເຂົ້າປຸ້ນເມື່ອຄືນກ່ອນກັບໝາກຖົ່ວມັດໜຶ່ງເນາະ. ສຳລັບສູດ ແລະ ວິທີເຮັດຊິເປັນຈັ່ງໃດ ເຮົາມາເບິ່ງກັນເລີຍເນາະ. ກ່ອນອື່ນໝົດກະທຳການຕຽມຕຳພິກ ຕຳຫົວກະທຽມ ແລ້ວກະໃສ່ຜັກບົ່ວຫອມແດງລົງໄປນຳເນາະທຸກຄົນເນາະ. ພໍແຕ່ຕຳໄດ້ທີ່ແລ້ວ ກະເອົາເຄື່ອງທີ່ເຮົາຕຳໄວ້ນັ້ນມາຜັດໃຫ້ມັນມີຄວາມຫອມເດີທຸກຄົນເດີ. ສູດນີ້ເຮັດງ່າຍແຖມແຊບອີກເດີທຸກຄົນເດີ. ເຊື່ອວ່າຫຼາຍໆຄົນກະຄິດຮອດຄິດເຖິງເຂົ້າປຸ້ນແບບບ້ານໆຂອງເຮົາແມ່ນບໍ່? ລອງເອົາສູດນີ້ໄປເຮັດເບິ່ງເດີ, ຮັບຮອງວ່າແຊບແນ່ນອນ. ແລ້ວເຫຍື່ອຂອງເຮົາມື້ນີ້ກະເປັນປາກະປ໋ອງເນາະທຸກຄົນເນາະ. ນີ້ຄືດັ່ງທີ່ເຮົາເວົ້າກັນແຕ່ເບື້ອງຕົ້ນ, ບ່າວແກ່ນ້ອຍກະຊິເອົາປາກະປ໋ອງນັ້ນມາທຳການຕຳໂຄເລ່ ໂຄເລ່ ໂຄເລ່ໃຫ້ມັນມຸ່ນອີກຕື່ມເນາະທຸກຄົນເນາະ. ຫຼັງຈາກນັ້ນກະເອົາສິ່ງທີ່ເຮົາຕຳນັ້ນມາຂົ້ວມາຜັດໃສ່ກັບກະທຽມຂອງເຮົາເລີຍເນາະ. ນີ້ ຮັບຮອງວ່າກິ່ນນີ້ຫອມແຮງທຸກຄົນເອີຍ. ສຳລັບການຜັດນັ້ນກະບໍ່ຕ້ອງເຫິງກະໄດ້ເດີທຸກຄົນ, ເນື່ອງຈາກວ່າປາກະປ໋ອງຂອງເຮົານັ້ນມັນສຸກແລ້ວ. ກະທຳການເອົານ້ຳມາໃສ່ເລີຍເນາະ. ບ່າວແກ່ນ້ອຍກະຊິໃສ່ເປັນນ້ຳລ້າງຄົກເນາະ. ສູດນີ້ກະບໍ່ຮູ້ວ່າຜູ້ໃດພາເຮັດເນາະ, ແຕ່ວ່າເຫັນຫຼາຍໆຄົນເຮັດ ກະເລີຍວ່າເອົາມາເຮັດນຳເນາະທຸກຄົນເນາະ. ຈາກວິທີເຮັດແລ້ວ ບ່າວແກ່ນ້ອຍເຊື່ອວ່າທຸກຄົນຕ້ອງເຮັດເປັນແນ່ນອນເນາະ, ເພາະວ່າມັນບໍ່ໄດ້ມີອີ່ຫຍັງຍາກເລີຍ. ງ່າຍໆ ພຽງຕັ້ງແຕ່ຕຳປອກໆ ແປກໆ ກະໄດ້ຂອງແຊບແລ້ວທຸກຄົນ. ນີ້ແລ້ວເນາະ ເຂົາວ່າຂອງແຊບບໍ່ຈຳເປັນຕ້ອງແພງ ແລະ ບໍ່ຈຳເປັນຕ້ອງເຮັດຍາກເນາະ, ເຮັດງ່າຍໆເລີຍ. ແລະ ນ້ຳເຂົ້າປຸ້ນຂອງເຮົາມື້ນີ້ ບ່າວແກ່ນ້ອຍກະຊິໃສ່ເປັນກ້ອນເລືອດລົງໄປນຳເດີ. ສຳລັບກ້ອນເລືອດນີ້ກະມີແຕ່ 15 ບາດເທົ່ານັ້ນ. ເບິ່ງຕິລະທຸກຄົນ, ໝໍ້ບັກໃຫຍ່ມັນ, ນ້ຳເຂົ້າປຸ້ນຂອງເຮົາກະຊິຂຸ້ນອົວຕົວເລີຍ. ຄັນວ່າໃສ່ປ໋ອງໜຶ່ງໃດນີ້ໃດ. ສຳລັບວິທີການປຸງລົດຊາດກະບໍ່ມີອີ່ຫຍັງມາກມາຍເນາະທຸກຄົນເນາະ, ກະຊິໃສ່ພຽງແຕ່ປາແດກ, ນ້ຳຕານໜ້ອຍໜຶ່ງເນາະ ເພື່ອຕັດເຄັມ ແລ້ວກະໃສ່ແປ້ງນົວ. ສຳລັບແປ້ງນົວນີ້ກະຕາມໃຈມັກຂອງແຕ່ລະຄົນເດີ, ເພາະວ່າຄວາມແຊບຄວາມນົວຂອງແຕ່ລະຄົນມັນກະບໍ່ຄືກັນເນາະທຸກຄົນເນາະ. ແລ້ວຂັ້ນຕອນສຸດທ້າຍ ບ່າວແກ່ນ້ອຍກະຊິໃສ່ຜັກບົ່ວລົງໄປນຳເນາະ. ລອງເບິ່ງສູດນີ້ມັນຊິເປັນຈັ່ງໃດ. ພໍໃສ່ລົງໄປແລ້ວ ປາກົດວ່າມັນກະແຊບເນາະທຸກຄົນເນາະ. ເປີດໂອກາດເປີດໂລກໃໝ່ອີກ. ເຮັດແບບງ່າຍໆເດີທຸກຄົນເດີ. ເອົາລອງໄປເຮັດເບິ່ງ. ມາ ມື້ນີ້ໄດ້ເຂົ້າປຸ້ນ ເຂົ້າປຸ້ນນ້ຳປາກະປ໋ອງທຸກຄົນ. ເຫຍື່ອເຮົາກະມີໝາກຖົ່ວ ມີກະຫຼ່ຳປີເທົ່ານັ້ນເດີ, ຜັກເຕັມໝໍ້. ປ້າ ຂຸ້ນຂະໜາດເລີຍ. ປາກະປ໋ອງປ໋ອງໜຶ່ງທຸກຄົນ. ງົບບໍ່ຫຼາຍເດີໂຕນີ້ເດີ. ດຽວບ່າວແກ່ນ້ອຍຊິຄຳນວນໃຫ້ວ່າງົບເທົ່າໃດເທົ່າໃດ. ເຂົ້າປຸ້ນນີ້ເຫຼືອຈາກກິນຕຳມື້ຄືນນີ້ ກ້ອນເລືອດ 15 ບາດ, ແລ້ວກະກະຫຼ່ຳກະເຫຼືອຈາກມື້ຄືນນີ້ເນາະ. ປາກະປ໋ອງ 15 ບາດ. ເຫັນບໍ່ທຸກຄົນ? ງ່າຍໆ ຂອງກິນແຊບ ບໍ່ຈຳເປັນຕ້ອງແພງກະໄດ້ເນາະ. ເບິ່ງຊິມກ່ອນ. ແຊບ. ນີ້ແຫຼະທຸກຄົນ ບໍ່ຕ້ອງອີ່ຫຍັງມາກມາຍເນາະ ຂອງກິນ. ແຊບ.